ສະບາຍດີຄືເກົ່າ. ເທາະເບິ່ງໄລຍະປືນເຮົາກ່ອນເນາະ, ເຮົາບໍ່ໄດ້ອອກງານດົນລະ ກໍເລີຍມີເວລາວ່າງໆມາຍິງເປົ້າຫຼິ້ນ. ເປົ້າເຮົາກໍຊິມີຢູ່ໄລຍະ 20 ແມັດ 20 ແມັດ ເຮົາວ່າມັນກໍຖືກດີຢູ່ແລ້ວເນາະ. ເຮົາຈະຍິງເບິ່ງໄລຍະ 30 ແລ້ວກໍ 40 ຊະ. ຍິງເບິ່ງໄລຍະ ແລ້ວເຮົາກໍໄລຍະ 30 ລະ ໄລຍະ 30 ແມັດ ເຮົາແທະໄວ້ແລ້ວເນາະ, ແທະຈຸດໄວ້ລະ. ຈຸດນີ້ກໍຖືວ່າໄລຍະ 20 ແມັດເນາະ ເຮົາແທະແຕ່ເປົ້າເຮົາມາ ເອົາໄມ້ແທະໄປຫາພຸ້ນກໍໄລຍະ 20 ແມັດ. ໄລຍະ 20 ແມັດນີ້ມັນຖືກດີຢູ່. ເຮົາຊິຕັ້ງເປົ້າໄລຍະ 30 ແມັດເນາະ, ເຮົາແທະ ເອົາໄມ້ແທະນັ້ນ ໄມ້ຕົວນີ້ແຫຼະ ໄມ້ຍາວໆນີ້ແຫຼະ. ນີ້ໄລຍະພໍດີ 30 ແມັດ ຄືເກົ່າເນາະ M100. ກ່ອນຊິອອກງານ ເຮົາກໍຕ້ອງທົດເຊັກລົມ ເຊັກກ້ອງ ໄລຍະຄວາມແມ່ນຂອງມັນກ່ອນເນາະ, ເຮົາຈຶ່ງອອກຊອກຫາ. ທົດລອງຍິງໄລຍະ 30 ແມັດກ່ອນ ເກາະກຸ່ມຢູ່ບໍ່? ທົດລອງຍິງໄລຍະ 30 ແມັດເນາະ. ຍິງໄປລະລູກໜຶ່ງເນາະ, ເຮົາຈະຍິງເບິ່ງຈັກສາມລູກ ແລ້ວຊິມາຕັ້ງກ້ອງເຮົາ. ເຮົາຍິງໄລຍະ 30 ແມັດໄດ້ແລ້ວເນາະ, ແລ້ວເຮົາຊິຖອຍຫຼັງໄປຕັ້ງຍິງໄລຍະ 40 ແມັດເບິ່ງ. ໄລຍະ 40 ແມັດກະຈຸດນີ້ເນາະ, ເຮົາແທະຢູ່ຈຸດນີ້. ຈຸດນີ້ຈຸດ 40 ແມັດ. ຕອນນີ້ເຮົາຊິຍິງໄລຍະ 40 ແມັດເນາະ. ຍິງໄລຍະ 40 ແມັດ ຍິງສັກສອງລູກເບິ່ງ ເຮົາກໍຮູ້ແລ້ວເນາະວ່າກ້ອງເຮົາໄປໃດ. ໄລຍະ 40 ແມັດ ຍິງລູກໜຶ່ງເນາະ, ຕັ້ງກ່ອນ ຖ່າຍເດີ. ອີກບາດໜຶ່ງ ຖອຍຫຼັງໄປເດີ. ເຫັນຢູ່ຫວາ ເຫັນຢູ່ຫວາ? ເຫັນແລ້ວບໍ່? ໃຫ້ຫຼານຊາຍຖ່າຍກ້ອງໃຫ້ເນາະ. ເດີ. ຍິງລູກໜຶ່ງກ່ອນ. ໄດ້ເລີຍ. ຮະ? ໄດ້ເລີຍ. ໄດ້ຢູ່ຫວາ? ແຕ່ວ່າເຮົາທົດລອງໄລຍະ 40 ແມັດ ແລ້ວກະ 30 ແມັດ ຄືເຮົາຍິງເມື່ອກີ້ນີ້ເນາະ. ຖ່າຍເບິ່ງຈຸດລູກປືນກ່ອນເນາະ ມັນເກາະກຸ່ມດີບໍ່? ແລ້ວເຮົາຈຶ່ງປັບກ້ອງ ຕັ້ງກ້ອງເອົາ. ໄລຍະ 20 ແມັດນີ້ ເຮົາວ່າມັນເຂົ້າເປົ້າດີຢູ່ແລ້ວເນາະ, ມັນໄລຍະຈໍ້ເດ້ ໄກ. ໄລຍະ 30 ແມັດນີ້ ເຮົາກໍຍິງລອງເບິ່ງເນາະ. ໄລຍະ 30 ແມັດນີ້ ປືນເຮົາຍິງສາມລູກເນາະ ຖືວ່າມັນຢາກອອກຂວາໜ້ອຍໜຶ່ງເນາະ. ສາມລູກນີ້ລຽນກັນເລີຍເນາະ, ຖືວ່າສາມລູກນີ້ ໜຶ່ງ ສອງ ສາມ ກໍຖືວ່າທຽບນິ້ວຊີ້ໃສ່ກໍຖືວ່າໂອເຄແລ້ວເນາະ. ຂໍ້ມືນິ້ວຊີ້ເຮົາແປະໃສ່ລູກ ຖືວ່າມັນມາເກາະກຸ່ມດີເນາະ. ບັດນີ້ໄລຍະ ຍິງໄລຍະ 40 ແມັດນີ້ ລູກປືນເຮົາຕົກລົງລຸ່ມເນາະ, ຕົກລົງລຸ່ມທາງຂວາສອງລູກ. ຍິງ ມີແຕ່ເຮົາຮູ້ຊຸດກະສຸນແລ້ວເຮົາ ລູກທຳອິດເຮົາຍິງຕົກນີ້ເນາະ, ລູກທີສອງເຮົາຍິງຕົກນີ້ ຖືວ່າເປົ້າມັນຢູ່ພີ້ເນາະ. ໄລຍະ 40 ແມັດນີ້ເຮົາຕ້ອງໄດ້ຕັ້ງກ້ອງໃໝ່ເນາະ. ໄລຍະ 30 ແມັດເຮົາກໍຕ້ອງໄດ້ຕັ້ງກ້ອງໃໝ່ອີກໜຶ່ງ. ກ້ອງເຮົາເຄື່ອນຕະຫຼອດ. ກ້ອງຖືວ່າຈະເຄື່ອນ.